ພໍບໍ່ແຮງ ບໍ່ເຈັບແນວໃດ ບໍ່ໄຂ້ ເດີ ແບ່ງກັນໃຫ້ນ້ອງ ເສຍນ້ອງດຽວ ປະນັດມາກິນກັນເດີ ເດີ ປູ່ຍ່າ ໃຫ້ໄພມັນເນາະ ມາແຮງໄປເປັນອາດການໄປເປັນແຮງ ແກ້ເປັນແວງໃຫ້ແລ້ວ ເຈົ້າມັນຈະຢູ່ຈະເບິ່ງຈະແຍງຄອຍເດີ ພັກໃສ່ກະບົງເລີຍ. ປົກກະຕິຕາມຢູ່ໃນເຂດສຸພາບບຸລຸດເພິ່ນຈະຊານຫຍ້າງເດ້ ໝໍ້ຕົ້ມເຫຼົ້າເດ້ທຸກຄົນນີ້. ສະໄໝແຕ່ກີ້ພຸ້ນ. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດອນບ້ານປ່າ. ມື້ນີ້ບ່າວດອນຊິພາລູກໆມາຢ້ຽມຢາມແມ່ຍ່າ ແລ້ວກະມາຢ້ຽມຢາມລູກທີ່ຢູ່ກັບແມ່ຍ່າຢູ່ທີ່ບ້ານຫ້ວຍຊານທຸກຄົນເດີ. ໂອ້ ການໄປນີ້ກະຖືວ່າລຳບາກເຕີບ ລາກຊີມາເລີຍ ຝົນກຳລັງຕົກ. ນີ້ໆ ລູກສາວກົກທຸກຄົນ ປ້າ ຟ້າມັນຄຶ້ມເລີຍ. ໄກ່ຊົງໄກ່ເສື້ອ ໄກ່ຊົງໄກ່ເສື້ອ. ຮອດແລ້ວ ຮອດແລ້ວ. ເອີຍ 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 ນີ້ແຫຼະລູກສາວລອຍ ນີ້ລູກສາວລອຍ ນີ້ແມ່ນບໍ່? ເອີຍ ແລະ ໄປຄຸຍແທ້. ໄປລ້າງມື ລ້າງມືກ່ອນລູກ ໄປລ້າງມືກ່ອນ. ທຸກຄົນ ເມື່ອມາຮອດເຮືອນແລ້ວກະໄອ້ນ້ອງພົບກັນແລ້ວກະດີໃຈແລ້ວ. ບັດນີ້ຫຼາຍເດືອນບໍ່ໄດ້ມາເຫັນໜ້າກັນ ດົນໆຈະໄດ້ມາເທື່ອໜຶ່ງ. ວ່າແຕ່ວ່າອັນນີ້ຈະເປັນລູກລອຍ ອັນນີ້ຈະເປັນຜູ້ທີສາມນີ້ ອັນນີ້ເປັນຜູ້ທີສອງ. ກຸຍ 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 ສອງແພດເລີຍ. ເອີຍ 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 ຜູ້ທີສາມກັບນ້ອງຜູ້ທີສີ່ນີ້. ເກີຍ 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 ດີໃຈບໍ່ລູກ? ດີໃຈບໍ່? ໂອ້ຍ ໄດ້ກໍວ່າເຮີ ແລ້ວກໍເພິ່ນເຮັດພາຜູ້ໄທເຮົານີ້ກໍມີເຫຼົ້າເດ້ທຸກຄົນ ເຄພາຍ ເພື່ອວ່າຈະໄດ້ບອກຜູ້ຊົມຮັກສາເດ້. ຖ້າວ່າບ່າວດອນເອົາເມຢູ່ເຮືອນແລ້ວກໍຈະບໍ່ໄດ້ຄອບ ເພາະວ່າບ່າວດອນເອົາເມແລ້ວກໍບ່າວດອນຢູ່ນຳເມເລີຍນະ. ດົນໆມາກໍຕ້ອງໄດ້ເຄພາຍທຸກຄົນ ເຄພາຍກໍ ອັນນີ້ກໍເປັນຮີດຄອງປະເພນີອີກໜຶ່ງ ເຄພາຍເຜົ່າຜູ້ໄທເຮົາ. ເອົາ ຢູ່ດີມີແຮງ ເຈັບໄຂ້ມີໄດ້ ມີລ່ຳລວຍໄດ້ມາ ພໍ່ແມ່ກຳສົ່ງພາຍໄດ້. ເກັ່ງເດີ ເກັ່ງ ເກັ່ງ ໄດ້ຮັ່ງມີລ່ຳລວຍເດີ ເດີ. ເອົາລູກ ສາທຸເນາະແມ່ ເນາະ ເຮົາປູມັນແຮນເທີນະ ບາຍຮ້ອຍຊຸກຄັນ. ອັນນີ້ ນີ້ ເຊັ່ນນີ້ ອັນນີ້ເຂົາ ເສື້ອໄກ່ນີ້ ເສື້ອໄກ່ໂຕໃຫຍ່ ແລ້ວກໍພວກໂອກໂຕໃຫຍ່ ແລ້ວພວກແຂນເຕີບຢູ່ເດີຫຼາຍ. ໃຫ້ກວ່ານີ້ ອັນນີ້ກວ່າເຮົາ ອັນນີ້ລະປູຍ່າ ແບ ແບ ນີ້ ເລີເງິນ ແບ ແບນີ້ ແບນີ້ ເຊີມາແດ່ ເອົາຕັບໄກ່ນີ້ເຊີ ມັນຍືນ ມັນຍືນ ມັນຍືນ. ເອົາ ເຊີ ເຊີຜູ້ນັ້ນອີກ ກຳເອົານີ້ລູກ ກຳເອົາ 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 ນົບເອົາ ນົບ ສາທຸ ສາທຸ ນົບໄວ້. ນີ້ລະ ເຂົາປູຍ່າມາຂໍຕໍ່ແຮນ ເຈັບເຫຍື່ອໄດ້ຂອງໃຄ ຫຼືວ່າແປງກັນໄອ້ນ້ອງ ເສຍນ້ອງ ດຽວປະນັດມາເປັນກັນເດີ ນີ້ປູຍ່າ ໃຫ້ໄພມັນກໍມອບມາເຮົາມາແຮນໄປ ຈະເອົາຈະກັບໄປຈະດຳມັນ ເປັນແກ້ວເປັນແຫວນມາໃຫ້ແລ້ວ ເຈົ້າມັນຈະຢູ່ຈະເບິ່ງຈະແຍງຄອຍເດີ. ມັດພວກນີ້ເອົາ ມາ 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 ປາລີນາ ໝູ ປາເອີຍ ມັດໄວ້ ມາແຮນໄວ້ ເອົາ ນີ້ ໄດ້ລູກເດ້ ມອບມານີ້ເດ້ ເອົາ ຈັບ ມາ ໄດ້ຊິແຍ່ຢູ່ ໃຫ້ກັນນີ້ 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 ດີກັນເຮົາເດີ ນີ້ແຫຼະ ບາຍແຮນກັນ. ເອົາ ຈັບແຮນ ນົບ ນົບໄປ ແຮງມາເຮັດຫຍ້າແຕ່ນີ້ຕໍ່ໄປເດີ ຊົງກໍມີນຸ່ງ ໝູ່ຈະເດ້ ໂລຍແຕ່ນີ້ຕໍ່ໄປ ຮັ່ງມີເດີ ເຮັດໃຫ້ເກັ່ງ ເສັງໃຫ້ໄດ້ ໃຫ້ໄດ້ເຈົ້າເປັນນາຍເດີ ຕໍ່ໄປນີ້ເດີ ສາທຸ ເດັກເດີ ຜູ້ຫາເປັນຄຳ ຜູ້ເປັນດຳເປັນແກ້ວ ຜູ້ແກ້ວຈະໝັ້ນຈະຍືນ ແລະຈະຢູ່ດີມີແຮງ ສຸກກາຍສະບາຍໃຈເດີຫຼານເດີ ໝັ້ນຍືນ ໝັ້ນຍືນ ໝັ້ນຍືນ. ສາທຸໄວ້ ມາໝູ່ ໄປໝູ່ ໝູ່ ໂອ້ ລູກລອຍ ຜູ້ແຄ່ລູກລອຍບັດນີ້ ຊາວລານະ ໂບ້ ຊາວລາເພິ່ນນະ ມາໝູ່ ຜູ້ແຮນ ຈຳແຮນ ຊາວລາໄວ້ ເອົາ ໝູ່ນີ້ຕາມໝູ່ ໃຫ້ກັນດີ ໃຫ້ກັນດີ ເບິ່ງມອງ ໄດ້ເລີຍຈ້ະນີ້ ຜູ້ແຮນລູກລອຍ ຜູ້ແຮນ ຜູ້ແຮນ ວ່າຊິຄົນວຽດອີກຈ້ະ ດີມີແຮງ ຜູ້ແຮນ ຈະຫາເປັນຄຳ ກິນເຍີະເດ້ ແຮນ ອ້າວ ອ້າວ ຈະຢູ່ດີມີແຮງ ຜູ້ເອີຍເດີ ຊິ ໄດ້ເງິນ ໄດ້ເງິນບໍ່ ນີ້ຈະໄປໃຫ້ເຈົ້າຮັ່ງຈະມີ ໃຫ້ເຈົ້າລ່ຳເຈົ້າໂຫຼ ຢູ່ດີມີແຮງນຳຍ່າ ລ້ຽງພໍ່ລ້ຽງແມ່ ລ້ຽງປູ່ລ້ຽງຍ່າ ໃຫ້ມັນ ບໍ່ເສຍເນາະ ມັນຍືນ ມັນຍືນ ນີ້ ເລົາເອົາກໍມີ ນີ້ ເລົາເອົາໄປເຄຍພາຍ ເອົາ ຈ້ຳເລີຍພໍ່ ມັນ ເລົາ ໂອ້ຍ ນ້ຳທ່າ ໂອ້ຍ ເຄຍພາຍ ນ້ຳທ່າ ເລົາ ເລົານະ ເຈົ້າກິນມື້ນັ້ນ ເບົາ ໄດ້ເງິນ ຈະໄດ້ເງິນນະ ມັນ ຈະຮູ້ ຈະໄດ້ເງິນບໍ່ລູກ ເອົາມາເຊັດດອນ ມາພີ່ ເອົາ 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 ນີ້ ໃຫ້ກັນນີ້ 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 ດີກັນເຮົາເອີຍ ມາ ອາເຊີເຂົານະ ຕົວນີ້ຕໍ່ໄປໃຫ້ຢູ່ດີມີແຮງ ຜູ້ໃຫ້ນຳລູກມາ ໃຫ້ພໍ່ໃຫ້ແມ່ ໄມ່ໄດ້ເປີລູກເອີຍ ຕົວນີ້ຕໍ່ໄປໃຫ້ເຈົ້າເປັນນາຍ ເຮັດໃຫ້ເກັ່ງ ເຮັດໃຫ້ໄດ້ ໃຫ້ເຈົ້າເປັນນາຍ ໄດ້ຊັ້ນໄດ້ຕຳແໜ່ງເດີລູກເດີ ເບິ່ງພໍ່ເບິ່ງແມ່ເດີລູກເດີ ໃຫ້ມັນຍືນເດີລູກເດີ ຜູ້ໃຫ້ເປັນຄຳ ເປັນດຳເປັນແກ້ວ ຜູ້ແລ້ວເຮົາຈະໝັ້ນຈະຍືນເດີລູກເດີ ເປັນເຈົ້າເປັນນາຍລູກເອີຍ ໄດ້ຊັ້ນ ເບິ່ງເລີຍ ໄດ້ຊັ້ນໄດ້ຕຳແໜ່ງຕົວນີ້ຕໍ່ໄປ ໄອ້ຍາມມັນ ສາທຸ ເອົາ ພໍ່ຈ້ຳມາ ເອົາ ເຄຍພາຍບັດນີ້ ເອົາ ມາ ເຄຍພາຍມາ ປູເຄຍພາຍມາ ແບມື ແບມືລູກ ແບມືໃສ່ກະຕຸກ ແບທີ່ສອງມື ແບມື ແບມື ແບມືລູກ ປູເຄຍພາຍກ່ອນ ເທນເອົາໄວ້ໄດ້ ແບມື ແບມືໃສ່ກະຕຸກໄວ້ລູກ ແບມື ພໍລະ ແບມືລູກ ສອງ ສາມ ສີ່ ຫ້າ ຫົກ ອີກຄົບຄູ່ ມາແມ່ລູກ ອ້າວ ຕົກໄປຊິ ຕົວໜຶ່ງຈອດຕົວໃດ ອ້າວ ໄປ ແຮງ ອ້າວ ກິນ ແມ່ ນີ້ ອ້າວ ເຊີເນາະ ເອົາ ໂດຍ ຢ່າຄິດ ເອົາ ເອົາພາເຂົ້າມາເຮີດເລີຍ ຫຼານຢາກເຂົ້າເດ້ ມາແຕ່ເຊົ້າບໍ່ໄດ້ມາເດ້ ເກີບກະເຮກີ້ໜຶ່ງ ເກີບກະ ເກີບພໍລາແຫຼະ ໂອ້ ໄດ້ເລີຍແນ່ນີ້ ແກງຫອຍ ແກງກະດູກໝູ ໂອ້ ກ້ອຍຫອຍ ແລ້ວກະມີແກງກະດູກໝູ ແລ້ວກະແຈ່ວຂີ້ສູບ ຫຼືແຈ່ວໜໍ່ຜັກນີ້ ມີໜໍ່ໄມ້ອີກນີ້ ໂອ້ ໃນປີກໄກ່ນີ້ ເອົາ ເຮີຍ່າຕົວເອັດໄປ ບໍ່ ແລ້ວປູເຂົ້າອະ ບໍ່ ປູໄວໆເລີຍ ແລ້ວປູ ກິນເຂົ້າ ມາເລີຍ ປູມາເລີຍ ຈະວ່າໃດ ປູກິນເຂົ້າ ອັນນີ້ຢ້ານລະບັດນີ້ ກິນ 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 ປູຍ່າ ປູຍ່າລະນີ້ ຢາໝໍ້ອັນນັ້ນເດ້ ນັ້ນ ຢາໝໍ້ ແລ້ວກໍເບິ່ງໝໍ້ ໝໍ້ ໝໍ້ ລະລາຍໂລດ ມັນເຍີະເລີຍພໍ່ ຈະຊີ້ນໄກ່ ແລ້ວຈະຫຍິບໃສ່ປາກເຮົາແດ່ ໃຫ້ມັນອົມ ຢ່າເອົາໜັງ ເອົາຊີ້ນໃສ່ປາກມັນ ນີ້ກະ ເລີຍເບິ່ງ ເບິ່ງສ່ຳກັນເລີຍສອງຄົນ ເບິ່ງມັນນະ ກວ່າເປີດ ນີ້ອີກດອກ ນັ້ນແຕ່ບໍ່ຈ້ອຍ ເຮົາມີເຮົາກິນໜົມບັງ ຈ້ອຍ ຈ້ອຍເຂົ້າແນວອາຫານກິນຢູ່ເດີ ຕົ້ມຫຸງກິນຕົ້ມເຂົ້າກະເຊີ ນີ້ມື້ນີ້ ກິນໄກ່ລູກ ກິນໂລດ ນີ້ມັນຕົ້ມຍ່າງຢູ່ກະໝໍ້ພຸ້ນໂລດ ຈະໄປຫາຫວານກັບລອຍຈະລາດ ແທ້ປຸງນະ ຈັບມືດຽວແລ້ວ ມັນບໍ່ໄດ້ຍອມເຜີໄດ້ ບໍ່ ເບິ່ງດີເວົ້າ ໄດ້ແມ່ນ ນີ້ ວ້າ ຈະເທົ່າໃດ ເຈີມັນລອຍໄດ້ ນີ້ໄດ້ ເບາະເຈົ້າຊິໄດ້ ຄືຕົວນີ້ໄດ້ ເຈີມັນລອຍໄດ້ ນີ້ໄດ້ ມາ ມາ ເຮີ້ຍ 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 ສະຫຼອຍ ເຮີ້ຍ ມາ ເອີຍ ແຟນນ້ອງ ເຂົາຊິຖືກຂາດເດີ ເອີຍ ກະເດີ ເອີຍ ແຟນນ້ອງ ບໍ່ນ້ອງ ເຊີຍນ້ອງ ມັນບໍ່ຊົນເດີ ນີ້ເດີ ທຸກຄົນ ເມື່ອບ່າວດອນມາຮອດເຮືອນພໍ່ແມ່ແລ້ວກະ ຫຼັງຈາກເຂົ້ານ້ຳແລ້ວ ແລ້ວກະຊິພາທຸກຄົນເລາະຕາມແຄມເຮືອນຂອງພໍ່ຂອງແມ່ເພິ່ນເຮັດຫຍັງແດ່ແຕ່ລະມື້ນະ. ໂອ້ ອັນນີ້ກໍຈະເປັນກໍໜໍ່ໄມ້ທຸກຄົນ ທີ່ເພິ່ນປູກໜໍ່ໄມ້ລ້ຽງໜໍ່ ຕາມສັງເກດເບິ່ງໄດ້ນີ້. ໂອ້ ໜໍ່ມັນຄືຊິໃຫຍ່ທຸກຄົນເອີຍ. ເຮືອນຂອງເພິ່ນນີ້ກໍຍັງບໍ່ທັນແລ້ວທຸກຄົນເອີຍ ເພິ່ນກໍບໍ່ມີເງິນຄຳໄດ໋ທຸກຄົນ ແລ້ວກໍອາດຈະເປັນເຮືອນຂອງພໍ່ຂອງແມ່ທຸກຄົນ. ຍັງນ້ອຍ ບ່າວດອນຢູ່ນີ້ກໍໄດ້ສ້າງຄອບຄົວກໍຫຼາຍປີລະ ຈຶ່ງບໍ່ໄດ້ມາຢ້ຽມຢາມເພິ່ນ. ສະພາບກໍຍັງຄືເກົ່າຄືເດີມ. ໂອ້ ສານເພິ່ນທຸກຄົນ. ໂອ້ ເພິ່ນປູກຜັກໂມງເດ້ນີ້ທຸກຄົນເອີຍ ພໍ່ແມ່ເພິ່ນປູກເພື່ອປະຢັດລາຍຈ່າຍໃນຄອບຄົວແດ່. ອັນນີ້ເປັນຜັກໂມງທຸກຄົນ ເພິ່ນປູກໃສ່ກະສາມເດ້ນີ້. ກະຕິກທີ່ຊອດແລ້ວ ແລ້ວກະເພິ່ນກໍຈະໄດ້ຕັດມາໃສ່ດິນ ໃສ່ດິນແລ້ວກະເອົາຕົ້ນຜັກໂມງມາປູກ. ນີ້ຍອດງາມໆທຸກຄົນເອີຍ. ຄັນຜູ້ມັກນີ້ເອົາໄປຕົ້ມນີ້ ລວກຈ້ຳແຈ່ວນີ້ ໂອ້ ຖືວ່າແຊບທຸກຄົນເອີຍ. ນີ້ ພໍ່ແມ່ເພິ່ນປະຍຸກເຮັດທຸກຄົນ ເອົາກະຕຸກນ້ຳອັນໃໝ່ທີ່ມັນຂາດມັນຊອດ ເພິ່ນມາເຮັດເປັນກະໂທໃສ່ເຕົ້າດອກໄມ້. ໂອ້ ນີ້ ອັນນີ້ຈະເປັນຕົ້ນເສດຖີ ຕົ້ນເສດຖີທຸກຄົນເອີຍ. ນີ້ດອກມັນຈະເປັນສີແດງໆເດ້ ດອກອັນນີ້ ນີ້. ໂອ້ ເປັດໄກ່ເພິ່ນທຸກຄົນ. ໂອ້ ອັນນີ້ກໍຈະເປັນເຫີທຸກຄົນເອີຍ ເຫີທີ່ຊື້ມາແຕ່ຫວຽດນາມ ເຫີນີ້ນະ ຊື້ມາແຕ່ຫວຽດນາມໄດ໋ນີ້. ເຮັດດ້ວຍອັນນ່າ ໂຍມທຸກຄົນເອີຍ ໂຍມບາງໆ ບາງຂະໜາດເລີຍ ແຕ່ວ່າຂອບມັນເພ ແລ້ວກະພໍ່ແມ່ເພິ່ນເອົາຂຶ້ນມາແປງ ແຕ່ຍັງບໍ່ທັນໃສ່ຂອບ. ເນື່ອງຈາກວ່າຂອບນີ້ເພິ່ນຈະເສີໄມ້ເດ້ ເສີໄມ້ແລ້ວກະມາໜີບ ຫຼາຍປີໄມ້ມັນຈະກະເດາະຄືກັນເດ້. ໂອ້ ມີຈັກແຜ່ນນີ້ ເພິ່ນເຮັດແຜ່ນໂຍມມາຕີໆ ຕໍ່ໆ ຕໍ່ໆ ເລນກັນໄດ້ເປັນເຫີທຸກຄົນເອີຍ ທີ່ເພິ່ນໃຊ້ຢູ່ຕາມນ້ຳເສບາງເຮງນີ້ແຫຼະ ຫຼືວ່ານ້ຳເຊໂປນນະ ເພິ່ນຈະມີຈັກ ຈັກນີ້ກໍເປັນຈັກໂຮງແຮງເດ້ ໃນການໃຊ້ນີ້ກໍໄດ້. ນີ້ ເຫີເພິ່ນ ອັນນີ້ກໍເປັນເຫີພໍ່ເຫີແມ່ທີ່ເພິ່ນໃຊ້ຢູ່ໃນເຮືອນ ໃນໃຊ້ໃນຄອບຄົວ ເພິ່ນໃຊ້ໄປໄຮ່ໄປນາທຸກຄົນເອີຍ ເນື່ອງຈາກວ່ານາກໍຢູ່ພາກເຊເບື້ອງນັ້ນເດ້. ອໍ ອັນນີ້ກໍຕົ້ນໝາກມີ້ນີ້ ເພິ່ນປູກໄວ້ນີ້ ພາສາບໍ່ຮູ້ແມ່ນມະນາຍ ຍັງເປັນໝາກຊ້ຳ. ໂອ້ ຫຍັງເຊີຍ ໝໍ້ຕົ້ມເຫຼົ້ານີ້ ໝໍ້ຕົ້ມເຫຼົ້າເດ້ທຸກຄົນນີ້. ແຕ່ສະໄໝແຕ່ກີ້ພຸ້ນ ແຕ່ບ່າວດອນຍັງນ້ອຍພຸ້ນນີ້ນະ ເຄີຍເຫັນຢູ່ພໍ່ແມ່ຕົ້ມເຫຼົ້າແຕ່ກ່ອນໆກີ້ທຸກຄົນເອີຍ. ໂອ້ ມັນລຸແລ້ວທຸກຄົນເອີຍ ຫຼາຍປີເນາະ ຂີ້ໝ້ຽງມັນຈະກິນເດ້. ແຕ່ວ່າໝໍ້ນ້ຳສ້າງບໍ່ເຫັນທຸກຄົນເອີຍ ໝໍ້ນ້ຳສ້າງ ໃສ່ນີ້ແຫຼະໝໍ້ນ້ຳສ້າງນະ. ອັນນີ້ຈະເປັນຫູທໍ່ ທໍ່ທີ່ເຮົາໃສ່ໃຫ້ນ້ຳເຫຼົ້າມັນອອກມານະ. ໃນວິດີໂອກ່ອນບ່າວດອນໄປກັບບ່າວຊອມ ຢູ່ໃນເຂດສຸພາບບຸລຸດ ເພິ່ນຕົ້ມເຫຼົ້າ ເພິ່ນຈະມີທໍ່ອອກມາເດ້ທຸກຄົນ. ທໍ່ນີ້ຈະເຮັດດ້ວຍໄມ້ ໄມ້ຊອດ ໄມ້ຝາງນະ. ລັກສະນະຂອງມັນນີ້ເພິ່ນເຮັດເອງເດ້ທຸກຄົນເດ້ ໝໍ້ນີ້ນະ. ເພິ່ນເຮັດດ້ວຍໂຍມທີ່ຈອດໆກັນເລີຍເດ້. ອັນນີ້ກໍຈະເປັນໄຫຼທຸກຄົນເດ້ ແຕ່ເພິ່ນຈະຕີໃສ່ໄຫຼ. ຖືວ່າຊ່າງນີ້ປະດິດປະນອມຂະໜາດເລີຍ ສະໄໝຕະກີ້ນະ. ນີ້ໆ ທຸກຄົນ ນີ້ ມັນຈະບໍ່ໄດ້ໂຫ່ເລີຍເດ້. ໂອ້ ຄັກໆ ຖືວ່າປະດິດປະນອມຂະໜາດເລີຍທຸກຄົນນີ້ ສີໄມ້ລາຍມືຂອງເພິ່ນນີ້. ແຕ່ວ່າດຽວນີ້ມັນຊອດແລ້ວ ໃຊ້ງານບໍ່ໄດ້ແລ້ວ. ໂອ້ ຄິດຮອດອະດີດຕອນຍັງນ້ອຍເດ້ທຸກຄົນ. ອັນນີ້ກໍຈະເປັນກະໂສ້ນີ້ ກະໂສ້ທີ່ເພິ່ນສາກນ້ຳເຂົ້ານາ ສາກນ້ຳແຕ່ໜອງເຂົ້າໃສ່ນາ ເວລານ້ຳນາມັນແຫ້ງມັນຂ້ອນ ທຸກຄົນ ໄດ້ສາກໄດ້ນີ້ເດ້. ຈະເປັນລັກສະນະແບບນີ້ທຸກຄົນເດ້ ມັດໃສ່ໄມ້ ແລ້ວກະສາມໄມ້ຄ້າງໆໃສ່ກັນ ແລ້ວກະຊວະຈວກຈວກຈວກ ເອົານ້ຳໃສ່ນານະ. ຕອນບ່າວດອນຍັງນ້ອຍນີ້ ບ່າວດອນໄດ້ເຮັດນຳພໍ່ແລະແມ່ເດ້ ກໍຍັງມີຢູ່ທຸກຄົນ ດຽວນີ້ກໍໄດ້. ສະໄໝແຕ່ກີ້ແຫຼະ ຍັງບໍ່ມີເຄື່ອງຈັກ ແລ້ວກະເພິ່ນຈະໃຊ້ໂຕນີ້ລະ ໃສ່ນ້ຳກະໂສ້ ສະເຂົ້ານາ ຮະ ທຸກຄົນເອີຍ. ໂອ້ ຮຽນຕອນຍັງນ້ອຍເດ້ ຮະ ໜໍ່ໄມ້ແມ່ນບໍ່? ໂອ້ ໂຊນພໍ່ແມ່ທຸກຄົນ ປູກຫຍັງແດ່ເດ້ນີ້ເດ້. ຕະ ນີ້ ຕົ້ນໝາກນາວເດ້ນີ້. ໂອ້ ເປັນໝາກແລ້ວທຸກຄົນນີ້. ໂອ້ ອາດຈະເປັນຕົ້ນໝາກນາວທຸກຄົນ. ໃສ່ ໃສ່ ໂອ້ ໃຫຍ່ໜໍ່ໄມ້ເນາະ. ຢ່າພັກຫຍ້າເດີ. ໂອ້ ໃຫຍ່ໆ ໜໍ່ໄມ້ນີ້ ໜໍ່ໄມ້ພໍ່ແມ່ປູກເດ້ທຸກຄົນນີ້ ໜໍ່ໄມ້ເລັກນ້ອງນີ້ນະ. ໃຫຍ່ໆ ຢ່າເຝົ້າກິນເດ້ ຫຍ້າໂຕຮ້າຍເດ້. ໂອ້ ລັກສະນະຂອງມັນນະ ອາດເປັນຕໍກະປຸງກະປູດເດ້ທຸກຄົນເດ້ ນີ້ເປັນແໜງທຸກຄົນເດ້. ໜໍ່ໄມ້ເລັກນ້ອງເຂົາວ່າ ເດ້ ເດ້ ໜໍ່ໂຕນີ້ເດ້ ເຮົາເອົາແລ້ວນີ້ກະເຮົາຕັດແລ້ວກໍຈະປົກໜໍ່ຕໍ່ໃຫ້ທຸກຄົນເດ້ ເພາະວ່າມັນຈະເປັນຕໍເປັນຕໍນີ້ນະ ນີ້ ເດ້ ນີ້ ລັກສະນະຂອງມັນ ຫັກເອົາໂຕນີ້ແລ້ວກໍປົກໃໝ່ອີກທຸກຄົນເດ້. ໂອ້ ນີ້ໆໆ ວ້າ ນີ້ໆ ສາສະຫຼາດຢູ່ທຸກຄົນເດ້. ວ້າ ອັນນີ້ຈະເປັນຕໍໄມ້ຫຍັງນີ້ນະ ເດ້ ນີ້ ນີ້ ຫຼາຍທຸກຄົນເດ້. ໂອ້ ເພິ່ນກໍບໍ່ຢູ່ລ້າເນາະ ພໍ່ແມ່ນີ້ກໍໄດ້. ເອົາໜໍ່ໜຶ່ງກໍຖືວ່າແລ້ວແລງເລີຍທຸກຄົນເອີຍ ໜໍ່ໃຫຍ່. ໂອ້ ຍາວສູງກວ່າເທິງເລີຍໄດ໋. ອັນນັ້ນກໍຈະເປັນເຮືອນຮ້າງທຸກຄົນເອີຍ. ສ່ວນຫຼາຍນີ້ທາງພີ່ນ້ອງເຜົ່າຜູ້ໄທເຮົານີ້ ເພິ່ນຈະມີເຮືອນຮ້າງ. ເຮືອນຮ້າງນີ້ກະເປັນເຮືອນທີ່ເຮົາໄວ້ເຂົ້າ ຫຼືວ່າເວລາອອກຮີດ ເອົາເຂົ້າມາໃສ່ເລົ້າໃສ່ແຍງ ແລ້ວກະຮອດມື້ຍາມອອກໃໝ່ສາມຄ່ຳ ແລ້ວກະເພິ່ນຈະໄດ້ຈ້ຳໄດ້ທຸກຄົນ ຈ້ຳຮີດຂອງເພິ່ນ ຄືວ່າເປັນໄກ່ເປັນໝູໄດ້ທຸກຄົນໄດ໋. ຈ້ຳວັນເຂົ້າ ເອີ້ນວ່າເຂົ້າມາໃສ່ເລົ້ານະ ໃຫ້ເຂົ້າໄດ້ຫຼາຍ. ມີຕົ້ນມະຫຸ່ງແດ່ ໂອ້ ເພິ່ນປູກຫຼາຍຢ່າງເນາະ ພໍ່ແມ່ປູກນີ້. ນີ້ໆໆ ມີຕົ້ນມະຫຸ່ງແດ່ ໂອ້ ເປັນໝາກເດ້ທຸກຄົນເອີຍ. ຕົ້ນມະຫຸ່ງ ຕົ້ນຂ່າ ຕົ້ນອ້ອຍ. ໂອ້ ຖືວ່າເພິ່ນກະຢູ່ຜູ້ດຽວນະ ຢູ່ໃນບ່ອນນີ້ທຸກຄົນເອີຍ. ຫ່າງຈາກໝູ່ມາກະປະມານ 100 ປາຍແມັດນີ້ລະທຸກຄົນນະ. ອາດຈະເປັນເຮືອນ ບັນຍາກາດອ້ອມຂ້າງໃນເຮືອນ ອັນນັ້ນຈະເປັນເຮືອນຮ້ານທຸກຄົນເອີຍ. ອັນນີ້ກໍຈະເປັນຄອກໄກ່ຄອກເປັດຂອງເພິ່ນໄດ້ນີ້ທຸກຄົນ. ດອນຊິຖ່າຍຄ່າວໆໃຫ້ທຸກຄົນເບິ່ງ. ໂອ້ ອັນນີ້ເປັນຄອກເປັດທຸກຄົນ ແຕ່ເປັດໄປຫາກິນແລ້ວນະທຸກຄົນນະ. ເພິ່ນເຮັດປະຍຸກຂອງເພິ່ນເອງນັ້ນແຫຼະນີ້ທຸກຄົນ. ໂອ້ ໄກ່ຟັກ ມັນຟັກເດ້ນີ້ເດ້ ຟັກໃສ່ກະບົງເລີຍ. ປົກກະຕິຕາມຢູ່ໃນເຂດສຸພາບບຸລຸດເພິ່ນຈະຊານຢາງເດ້ ຊານໆໆ ໄປເຮັດຄືກັບຫາງນົກນີ້ ແຕ່ວ່າເພິ່ນເຮັດໃສ່ກະບົງເລີຍ. ບັນຍາກາດອ້ອມຂ້າງມື້ນີ້ ອັນຈະເປັນຕົ້ນໝາກພ້າວທຸກຄົນ ຕົ້ນໝາກພ້າວເພິ່ນປູກໄວ້ໃຫ້ລູກໃຫ້ຫຼານກິນມື້ໜ້າມື້ໃນ. ອັນນີ້ກໍຈະເປັນເຮືອນຮ້ານເດ້ ເຮືອນຮ້ານ ຫຼືວ່າເລົ້າເຂົ້າຫັ້ນນະ. ເຂົ້າກໍຈະໄວ້ຢູ່ນີ້ ຈະບໍ່ໄວ້ໃນເຮືອນໃດ ເພາະວ່າສ່ວນຫຼາຍນີ້ ຖ້າພີ່ນ້ອງເຜົ່າບລູເຮົາ ສ່ວນຫຼາຍເພິ່ນກໍຈະເອົາເຂົ້າໄວ້ໃນເຮືອນເລີຍເດ້. ແຕ່ສ່ວນຫຼາຍເຜົ່າຜູ້ໄທເຮົານີ້ ເພິ່ນຈະບໍ່ໄດ້ໄວ້ໃນເຮືອນ ເພິ່ນຈະໄວ້ໃນເຮືອນຂອງເຂົາຕ່າງຫາກ ທຸກຄົນເອີຍ. ເປັນຕາສະອອນເດ້. ໂຕ ງາມອີ່ຫຼີນີ້ທຸກຄົນ ປູກຈາກທຳມະຊາດເດ້ ກິນຢູ່ໃນເຂດນີ້ຖືວ່າງາມທຸກຄົນເອີຍ. ເຈົ້າ ຈຸດຖ້ວມພູລູກສາວຂອງບ່າວດອນນີ້ ວ້າ ງາມເນາະ. ນີ້ລັກສະນະຂອງມັນໃຫຍ່ ພັນໃຫຍ່. ໄປບັດນີ້. ຕອນບ່າວດອນຍັງນ້ອຍນະ ບ່າວດອນກໍຕຳເຂົ້າໃສ່ຄົກນີ້ແຫຼະທຸກຄົນ. ຄົກນີ້ກໍເພິ່ນບໍ່ໄດ້ປະເດ້ ແຕ່ເກົ່າເຮືອນເພິ່ນຕັ້ງຢູ່ບ້ານໃນ ແລ້ວຍ້າຍອອກມາບ້ານນອກທຸກຄົນ. ເພິ່ນ ອັນນີ້ຈະເປັນກາເຟ ແລ້ວກໍຈະເປັນຊີມັງໃນເພິ່ນລ້ອມ. ບ່າວດອນກໍເຄີຍຕຳທຸກຄົນເອີຍ. ອັນນີ້ເປັນຄົກໝໍ້ເຂົ້າພໍ່ເຂົ້າແມ່ທຸກຄົນ ແຕ່ດຽວນີ້ຄືວ່າເພິ່ນກໍເຖົ້າແດ່ ເພິ່ນກໍໄດ້ໄປຊີທຸກຄົນເອີຍ ໄປຈ້າງຊີເປົາ 10 20 ພັນ ເພິ່ນກໍໄດ້. ໃນການມາຢ້ຽມຢາມພໍ່ແມ່ໃນມື້ນີ້ກໍ ໂອ້ ທີ່ດີອົກດີໃຈຫຼາຍໆທຸກຄົນເອີຍ ເພາະວ່າມາກໍຖືວ່າເຮືອນຊານລາວແປ້ນເພິ່ນກໍຍັງບໍ່ຖາວອນກໍຕາມທຸກຄົນ ແຕ່ວ່າເຮົາພູມໃຈທີ່ພໍ່ແມ່ສ້າງໃຫ້ເຮົາໄດ້ສ່ຳນີ້ທຸກຄົນ. ແລ້ວກໍເພິ່ນກໍບໍ່ໄດ້ຢູ່ລ້າເດ້ ປູກຕົ້ນໄມ້ຕົ້ນຕອກ ຜັກເທີມ ຜັກບົ່ວ ຜັກຫອມ ຫົວສີຂໍ ຫົວສີໄຄທຸກຄົນ ເປັນປ່າເລີຍນະທຸກຄົນເດ້. ປ່າຕົວນັ້ນກໍເປັນປ່າຫົວສີໄຄເດ້ທຸກຄົນເດ້ ທີ່ເພິ່ນປູກໄວ້ເປັນປ່າໃຫຍ່ເລີຍ ປູກໄວ້ກິນເອງທຸກຄົນເອີຍ. ປູກໄວ້ກິນເອງ ມີທັງໂຮຄາ ໜໍ່ຫວາຍ ແລ້ວກະມີຜັກຫວານແດ່ທຸກຄົນ. ອັນນີ້ກໍຈະເປັນຫົວສີໄຄທີ່ພໍ່ແມ່ເພິ່ນປູກທຸກຄົນ. ອັນນີ້ກໍເປັນຜັກຫວານທຸກຄົນ. ຄັນຜູ້ມັກກໍເດັດເອົາຍອດ ຫຼືວ່າໃບມັນໄປແກງ ຕົ້ມໃສ່ກະດູກຊີ້ນ ຫຼືວ່າຕົ້ມກິນ ຫຼືວ່າແກງກໍແຊບທຸກຄົນເອີຍ. ຜັກອັນນີ້ຖືວ່າແຊບເດ້ ແຕ່ຕົ້ນມັນບໍ່ໃຫຍ່ທຸກຄົນ. ລັກສະນະຂອງມັນເປັນແບບນີ້ທຸກຄົນເອີຍ ຕົ້ນຫວານເຂົາວ່າ ຜັກຫວານ ຈະເປັນດອກ ຫຼືເປັນໝາກເລີຍເດ້ນີ້ເດ້ ມີສອງຕົ້ນ. ເພິ່ນກໍປູກໄວ້ກິນໃນຄອບຄົວທຸກຄົນ. ນີ້ ແລ້ວກໍມີຜັກຂະ ຜັກເນົ່ານຳໄດ໋. ເປັນເຄາະເປັດເຄາະໄກ່ ເຮືອນຮ້ານເຮືອນເພິ່ນທຸກຄົນ. ແຕ່ວ່າເພິ່ນກະເຖົ້າຫຼາຍເຕີບແຫຼະ. ມາຢ້ຽມຢາມບ່າວດອນ ມື້ນີ້ບ່າວດອນກັບລູກສາມຄົນມາຢ້ຽມຢາມລູກ ແລ້ວກະພໍ່ແມ່ຢູ່ທີ່ບ້ານຫ້ວຍຊານທຸກຄົນ. ບ້ານຫ້ວຍຊານນີ້ກະຕັ້ງຢູ່ລຽບຕາມນ້ຳເຊຄືກັນທຸກຄົນ ນ້ຳເຊເຊໂປນເດ້ທຸກຄົນເດ້. ແຕ່ວ່າແຕ່ບ້ານບ່າວດອນຢູ່ນີ້ ທີ່ບ່າວດອນໄປເອົາແມ່ຢູ່ພຸ້ນກະ ໂອ້ ຖືວ່າໄກເຕີບທຸກຄົນເອີຍ. ແຕ່ບ່າວດອນອອກມາຫາ ບ່ອນບ່າວດອນຢູ່ນະ ອອກມາຫາທາງເລກ 9 ນີ້ກະ 50 ປາຍກິໂລແມັດ ແຕ່ວ່າເປັນທາງແດງທຸກຄົນ. ແຕ່ວ່າຈາກເຊໂປນມາຫາບ້ານພໍ່ບ້ານແມ່ນີ້ກະຖືວ່າໄກເຕີບ ແຕ່ວ່າເປັນທາງສະດວກສະບາຍແລ້ວທຸກຄົນເອີຍ. ແລ້ວກະບ່າວດອນກໍໄດ້ມາຮອດ ແລ້ວກະພາທຸກຄົນຢ້ຽມຊົມເຮືອນຊານພໍ່ແມ່ ແລ້ວກະເພິ່ນຢູ່ໃນເລີນລະປູກຫຍັງແດ່ນະ ຕາມເຮືອນຕາມຊານຂອງເພິ່ນທຸກຄົນ. ເພິ່ນກໍຢູ່ດີມີແຮງທຸກຄົນ. ແລ້ວກະບ່າວດອນກະຂອບອົກຂອບໃຈໝົດຄູ່ສູ່ຄົນທີ່ເຂົ້າເບິ່ງ ແລ້ວກະຝາກກົດໄລກົດແຊກົດຕິດຕາມບ່າວດອນແດ່ເດີ ເພາະວ່າໃຫ້ບ່າວດອນໄດ້ກຳລັງໃຈໃນການຖ່າຍຄລິບໃນຄັ້ງຕໍ່ໄປທຸກຄົນ. ໃນເລີນກະຂອບອົກຂອບໃຈ.